ດບິກໃຫຍ່ທີ່ຫຼາຍຄົນຮູ້ຈັກດີຢູ່ແລ້ວ, ຖືວ່າເປັນອິນຟລູເອນເຊີດັງຂອງລາວ, ໄດ້ອອກມາອັດຄລິບລະບາຍທີ່ຕົນເອງກຳລັງຖືກໄລ່ອອກຈາກສວນສາທາລະນະ ພ້ອມລູກຊາຍຂອງຕົນ ຢູ່ປະຈຳນະຄອນປາກເຊ. ຂ້ອຍຂີ່ຜ່ານໄປ ມັນດຶງລົດຈົນຊິລົ້ມມານີ້ ໂອເຄ ຂ້ອຍກໍແບບຂີ້ຄ້ານຢາກມີເລື່ອງຫັ້ນນະ ໂອເຄ ບອກລູກບໍ່ຂີ່ດອກ ເຮົາບຽດໄປທາງນີ້ອີກບ່ອນໜຶ່ງ ແລ່ນມາລັດລົດດຶງຊີ້ໜ້າ ມຶງບໍ່ເຂົ້າໃຈບໍ່ວ່າບໍ່ໃຫ້ເຂົ້າ ວ່າຊັ້ນ. ເຮົານະເປັນຄົນລາວ ເຂົານະເປັນຄົນຫວຽດ ມາໄລ່ເຮົາໜີຊ້ຳນີ້ນະ ບໍ່ລະອຸກ ບໍ່ຢາກວັດນະນີ້ເດ້ ຫ້າມຂີ່ເດັດຂາດ. ຄືແຕ່ລະມື້ຍາມແລງໆມາ ວັນເສົາວັນທິດ ຫຼືວ່າວັນຫຍັງກໍຕາມເນາະ ເຂົາມັກພາລູກເຂົາມາຂີ່ລົດນີ້ເນາະ ລົດວັນດາກະມັກມາຂີ່ລົດ ເອົາວັນດາມາຂີ່ລົດແຖວນີ້ແຫຼະ ບ່ອນສວນສາທາລະນະທີ່ເຂົາມັກຍ່າງຫຼິ້ນນີ້. ຄືລ່າສຸດມີຄົນມາຮ້າຍຂ້ອຍ ມີຄົນມາດ່າວ່າຫ້າມເອົາລົດມາຂີ່ຢູ່ນີ້ເດັດຂາດ ເພາະວ່າເພິ່ນວ່າເພິ່ນສຳປະທານເບິດແລ້ວແຖວນີ້ ສຳປະທານແຕ່ນີ້ຮອດພຸ້ນ ຄັນຊິຂີ່ລົດຕົວເອງບໍ່ໄດ້ວ່າຊັ້ນ ຕ້ອງເຊົ່າລົດເພິ່ນເທົ່ານັ້ນຈັ່ງຊິຂີ່ໄດ້. ຂ້ອຍກໍງົງຄືກັນ ອັນນີ້ມັນເປັນດິນບຸກຄົນບໍ່ນີ້ ດິນແຄມຂອງນີ້ ຮ້າຍເດ້ ບໍ່ໃຫ້ເອົາລົດເຂົ້າມາເດັດຂາດ ຕ້ອງຍ່າງອ້ອມພຸ້ນ ຍ່າງອ້ອມບໍ່ໄດ້ອີກ ຕ້ອງຂີ່ຢູ່ນອກ ຕ້ອງໄປຢູ່ນອກເບິດ ຄັນຊິຂີ່ລົດ ຫ້າມຂີ່ຢູ່ນີ້ເດັດຂາດ ເພິ່ນວ່າ. ແຕ່ວ່າທີ່ຜ່ານມານີ້ຂ້ອຍກໍຂີ່ຕະຫຼອດ ເອົາລົດລູກມາຂີ່ທັງຕະຫຼອດ. ເລື່ອງນີ້ສະແດງໃຫ້ເຫັນເຖິງຄວາມລົ້ມເຫຼວຢ່າງສິ້ນເຊີງໃນການບໍລິຫານສົມບັດຂອງຊາດ. ການທີ່ອິນຟລູເອນເຊີຊື່ດັງຂອງລາວຕ້ອງອອກມາແຊປະສົບການຖືກຄົນຫວຽດນາມໄລ່ອອກຈາກສວນສາທາລະນະຢູ່ນະຄອນປາກເຊ ທັງທີ່ຕົວເອງເປັນເຈົ້າຂອງປະເທດ. ແຕ່ໃນຄວາມຈິງທີ່ຄົນລາວບໍ່ເຄີຍຮູ້, ການໄດ້ຮັບສຳປະທານຂອງນາຍທຶນ ແລະ ມັນບໍ່ແມ່ນແຕ່ເລື່ອງທຳມະດາ, ແຕ່ມັນຄືໃບເສັດທີ່ປະຈານໃຫ້ເຫັນວ່າ ພື້ນທີ່ສາທາລະນະຂອງປະຊາຊົນໄດ້ຖືກຍື່ນຂາຍໃຫ້ນາຍທຶນຕ່າງຊາດໄປຈົນໝົດສິ້ນແລ້ວ. ປະຊາຊົນເຈົ້າຂອງປະເທດກັບບໍ່ມີສິດແມ້ແຕ່ຈະຍ່າງຫຼິ້ນ ຫຼື ອອກກຳລັງກາຍຢູ່ເທິງແຜ່ນດິນຂອງຕົວເອງຢ່າງອິດສະຫຼະ. ເລື່ອງແບບນີ້ມັນບໍ່ແມ່ນພຽງສະເພາະສວນສາທາລະນະ, ແມ້ແຕ່ເສັ້ນທາງສາຍຫຼັກທີ່ມີມາກ່ອນຢູ່ແລ້ວ, ທີ່ປະຊາຊົນໃຊ້ເປັນປະຈຳແບບຟຣີ, ແຕ່ສຸດທ້າຍທາງລັດຖະບານບໍ່ສາມາດບໍລິຫານຈັດການເອງໄດ້, ສຸດທ້າຍກໍຕ້ອງຂາຍໃຫ້ນາຍທຶນສຳປະທານຕໍ່ໄປ. ບໍ່ວ່າຈະແມ່ນເສັ້ນທາງປາກເຊປາກຊ່ອງ, ປາກເຊໂພນທອງ, ປາກເຊຈຳປາສັກ, ປາກເຊຊະນະສົມບູນ ຫຼື ແມ້ແຕ່ເສັ້ນທາງສາຍຫຼັກ 13 ເໜືອໃຕ້, ຕ່າງກໍຖືກລັດຖະບານເອົາໄປຂາຍປ່ຽນມື ກາຍເປັນສົມບັດຂອງນາຍທຶນ. ປະຊາຊົນຈຳໃຈຈ່າຍເງິນຄ່າຜ່ານທາງໃຫ້ກັບທາງຫຼວງເສັ້ນເກົ່າທີ່ຕົວເອງເຄີຍໃຊ້, ໂດຍທີ່ນາຍທຶນບໍ່ໄດ້ລົງທຶນສ້າງເສັ້ນໃໝ່ຂຶ້ນມາເລີຍແມ້ແຕ່ນ້ອຍ. ນີ້ຄືວິກິດການບໍລິຫານທີ່ລົ້ມເຫຼວ ຫຼື ເອີ້ນວ່າແມ່ນການຂາຍຊາດຂາຍແຜ່ນດິນກິນຢ່າງແທ້ຈິງ. ເມື່ອທັງສວນສາທາລະນະ ແລະ ເສັ້ນທາງຕ່າງໆ ກໍຖືກນາຍທຶນຍຶດຄອງ, ຈົນບໍ່ອາດຈະເອີ້ນໄດ້ວ່າເປັນສົມບັດຂອງລັດຖະບານ ຫຼື ຂອງປະຊາຊົນໄດ້ອີກຕໍ່ໄປ, ແຕ່ມັນຄືຊັບສິນຂອງເອກະຊົນທີ່ບໍ່ອາດປະຕິເສດໄດ້. ນ້ອງເນາະ ນີ້ມາເຕັ້ນ ມາອອກກຳລັງກາຍ ມາເຕັ້ນອີໂຣບອກອີໂຣບິກອີ່ຫຍັງນີ້ກໍປະມານນີ້ເນາະພີ່ນ້ອງ. ໄປເບິ່ງໄປຊົມນຳກັນວ່າຊິເຫັນຕອນໃດເນາະພີ່ນ້ອງເນາະ. ໂອ້ໂຫ ບັນຍາກາດພີ່ນ້ອງ. ແມ່ນໂຮງບານ ໂຮງບານ ຮະ? ໂຮງບານບໍ່ໄດ້ ໂຮງບານ ໂຮງບານ. ເອົາ ຄືວ່າໂຮງບານ? ເອົາ ກໍນີ້ເດ້ ແຕ່ໂຮງບານທີ່ໃຫຍ່ທີ່ສຸດໃນກຸງເທບມະຫານະຄອນ ໂຮງບານ ຈຸລາລົງກອນ ຈຸລາລົງກອນ ນີ້ແຫຼະ ໂຮງບານຈຸລາລົງກອນ ທີ່ວ່າໃຫຍ່ທີ່ສຸດນີ້ນະ. ເອີ ເຊື່ອມຕໍ່ກັນ. ໂອ້ໂຫ ນີ້ເນາະພີ່ນ້ອງ ໂຮງພະຍາບານຈຸລາລົງກອນເນາະພີ່ນ້ອງເອີຍ. ນີ້ຢູ່ຕິດກັບທີ່ສວນລຸມພິນີເນາະພີ່ນ້ອງ. ຄົນມາທ່ຽວກັນເຍອະເນາະພີ່ນ້ອງ ກຳລັງເລີ່ມທະຍອຍມາເລື້ອຍໆ. ບັນຍາກາດຍາມແລງເຢັນໆເນາະພີ່ນ້ອງ ມາຍ່າງຫຼິ້ນທີ່ສວນສາທາລະນະເນາະ. ເຫັນບໍ່? ສວນສາທາລະນະ ນີ້ແຫຼະສວນສາທາລະນະ ທີ່ໃຜມາກໍໄດ້ ໃຜມາກໍໄດ້ ບໍ່ຕ້ອງເສຍເງິນ. ໂອ້ ບ້ານເຮົາລະມີສຳປະທານ. ຮະ? ເຫັນບໍ່ໄດ້ຂ່າວ ບ້ານເຮົາມີສຳປະທານນະ. ສຳປະທານ ສຳປະທານສວນສາທາລະນະ. ຢູ່ໃສ? ຢູ່ປາກເຊເດ້. ຢູ່ປາກເຊ. ເອີ ນະຄອນປາກເຊ ແຂວງຈຳປາສັກ. ແຕ່ວ່າຢູ່ນີ້ຄືບໍ່ໄດ້ສຳປະທານນະ ຜູ້ໃດມາກໍສະບາຍ ສະອາດສະອ້ານ ແລະ ຫ້າມຂາຍຂອງ. ບ່າວສະໄໝ ຂາຍຂອງກໍບໍ່ໄດ້ເດ້. ຄືແນ່ໆນີ້ຄືຫ້າມ ຫ້າມ ບໍ່ໃຫ້ຂາຍເລີຍ ບໍ່ໃຫ້ຂາຍ. ລົດກໍເຂົ້າມາບໍ່ໄດ້. ມັນເປັນ ເອົາໄວ້ໃຫ້ຄົນອອກກຳລັງກາຍ. ໂອ້ ຄົນອອກກຳລັງກາຍມາໄດ້ ແຕ່ວ່າຂັບລົດຂັບຫຍັງເຂົ້າໄປບໍ່ໄດ້ ນອກຈາກພະນັກງານ ເຈົ້າໜ້າທີ່ເພິ່ນຢູ່ຫັ້ນ ກໍຄືແບບວ່າເພິ່ນ ບໍ່ວ່າເຈົ້າໜ້າທີ່ ລປພ ເພິ່ນຫັ້ນນະ ທີ່ເພິ່ນຮັກສາຄວາມປອດໄພ ແລ້ວເຂົ້າມາໄດ້ເນາະ. ບໍ່ແມ່ນແຕ່ມີແຕ່ຄົນໄທເດ້ທີ່ເຂົ້າມາໄດ້ ເຮົາກໍເຂົ້າມາໄດ້ນີ້ ຕ່າງຊາດນີ້ ຕ່າງດ້າວນີ້ ຕ່າງດ້າວ ຕ່າງດ້າວ ຕ່າງຊາດເຂົ້າມາໄດ້ເບິດ. ເບິ່ງໃນເພິ່ນດຳຄຸລຸຄຸເລນັ້ນແມ່ນເບິດຫັ້ນນະ. ແນມເກືອບບໍ່ເຫັນນຳກັນ. ນີ້ພາບບັນຍາກາດ ໂອ້ ເຢັນຄັກອີ່ຫຼີເນາະ. ມັນຈະມີແບບວ່າ ອັນນີ້ເຊົ່າພ້ອມໄດ້ເນາະ ໃຜຢາກອອກກຳລັງກາຍໃຫ້ປັ່ນ. ໂອ້ ນີ້ມີຈັກກະຍານເຊົ່າບໍ່? ນີ້ ມາເບິ່ງເອົານີ້. ບ້ານເຈົ້າມີບໍ່ແບບນີ້? ບໍ່ມີແລ້ວ ບ້ານຂ້ອຍເຫ່ຍຕົວະ. ເຫ່ຍແລ້ວເນາະ. ບໍ່ໄດ້ລັອກເລີຍບໍ່ ສາວສະໝາຍ? ອໍ ມັນມີປະຕູຢູ່. ແບບວ່າທັນສະໄໝເດ້ນີ້ໄດ໋. ໂອ້ ໃສ່ແບບສະແກນເອົາໄດ້ຫົວໜ້ານີ້. ຮະ? ສະແກນບໍ່? ແມ່ນ ສະແກນແລ້ວປົດລັອກໄປໄດ້ເລີຍ. ເຂົ້າໄປຖ່າຍໄດ້ບໍ່? ເຂົ້າໄປຖ່າຍໄດ້ມັ້ງເນາະ. ໄດ້ ເຂົ້າໄປຖ່າຍແດ່. ປາດເນາະ ຄັກ. ບ້ານເຮົານີ້ ຫ້ວຍ ເຂົາຍົກໄປເລີຍເດ້ນີ້ ເນາະ. ໂອ້ ມີສະແກນ. ນີ້ແຫຼະແປກຢູ່ ທັນສະໄໝອີ່ຫຼີເນາະ ປະເທດໄທເນາະ. ໂອ້ ບ່າວສະໝາຍ ສະແກນນີ້ ບ່າວສະໝາຍ ນີ້ໆ ເນາະ ນີ້ໆ ນີ້ ສະແກນໄດ້ ບ່າວສະໝາຍ. ຜູ້ໃດຢາກຂີ່ສະແກນເນາະ ສະແກນຈ່າຍເງິນນີ້. ວິທີໃຊ້ງານນີ້ ບ່າວສະໝາຍນີ້ ເຫັນບໍ່ນີ້? ໂອ້ ຄັກອີ່ຫຼີ ບ່າວສະໝາຍເນາະ. ເພິ່ນກໍປະໄວ້ແບບນີ້ເລີຍເນາະ. ປະໄວ້ແບບນີ້ເລີຍເນາະ. ບໍ່ເຫ່ຍແລ້ວ ບ່າວສະໝາຍເນາະ. ບໍ່ເຫ່ຍ ບໍ່ຫຍັງ. ໂອ້ ອັນນີ້ລົດຖີບບໍ່ ບ່າວສະໝາຍ? ລົດຖີບເລີຍເນາະ. ລົດຖີບບໍ່? ຈັກກະຍານເນາະ. ບ້ານເຮົາເອີ້ນລົດຖີບ. ບໍ່ມີກໍໄດ້ຂີ່ເນາະ ບ່າວສະໝາຍເນາະ. ຮະ? ບໍ່ມີກໍໄດ້ຂີ່. ບໍ່ມີກໍໄດ້ຂີ່ ບໍ່ມີເງິນຊື້ກໍໄດ້ຂີ່. ບໍ່ມີເງິນຊື້ກໍໄດ້ຂີ່. ຂໍແຕ່ເຈົ້າສະແກນ. ສະດວກສະບາຍເນາະ. ຈັກກະຍານໃໝ່ໆເດ້ ບ່າວສະໝາຍເດ້. ເນາະ. ທີ່ບ່າວສະໝາຍມາ ມີ QR code ຄັກແນ່ເນາະ. ປົກກະຕິເຮົາຊິເຫັນແຕ່ລັອກອັນນັ້ນເນາະ ແບບເຮົາຊິເຫັນແຕ່ແບບວ່າລັອກໄວ້ຫັ້ນນະ. ແບບໃສ່ຕົວລັອກແບບນີ້ເດ້. ແມ່ນໆໆ. ມີຕົວລັອກຄືກັນເດ້ນີ້. ອໍ ສະແກນແລ້ວມັນຊິເປີດເນາະ ບາງຊົງເນາະ. ແມ່ນ ສະແກນແລ້ວເປີດອັດຕະໂນມັດ. ໂອ້ ໂອ້ ເຫັນບໍ່ QR code ເພິ່ນກໍມີຢູ່ນີ້ເລີຍ. ນີ້ນະຄັບ. ຄັກ ສະດວກສະບາຍເນາະ ບ່າວສະໝາຍເນາະ. ສະດວກສະບາຍ. ນີ້ຄືຄວາມຈະເລີນຂອງປະເທດໄທນະ. ດຽວ ເພິ່ນກໍເອົາເຂົ້າໄປປັ່ນຂ້າງໃນໄດ້ນະ ເຂົາໃຫ້ສະແກນໄດ້. ອໍ ຕ້ອງສະແກນຢູ່ນີ້ເນາະ ແລ້ວໄປປັ່ນຂ້າງໃນໄດ້. ເອົາປັ່ນອອກກຳລັງກາຍນະ. ແຕ່ຢູ່ປະເທດເພື່ອນບ້ານນີ້ບໍ່ໄດ້ເດ້ແບບນີ້ ເອົາເຂົ້າກໍບໍ່ໄດ້. ມັນບໍ່ມີ ເອົາເຂົ້າບໍ່ໄດ້ ແມ່ນ. ຂະໜາດຄົນເຂົ້າຍັງບໍ່ໄດ້. ບໍ່ ແຕ່ໃນປະເທດໄທຄືເພິ່ນປ້ອງກັນ ມີວິທີປ້ອງກັນໃນການແບບວ່າ ຄວາມອັນຕະລາຍ ຄວາມປອດໄພແມ່ນຫຍັງຫັ້ນນະ. ຄວາມລ້ຳສະໄໝຂອງເພິ່ນເນາະ. ແມ່ນໆໆ ຄືໃນປະເທດໄທເຮັດໃຫ້ແບບວ່າສະດວກສະບາຍ ຄືເພິ່ນເຮັດໃນໝ່ອງນີ້ໄດ໋ ໃນການປັ່ນເດ້. ໂຊນປັ່ນ ໂຊນທີ່ແບບວ່າຖີບ ລົດຖີບໄດ້ນະ. ອໍ ຈະເປັນອີກໂຊນໜຶ່ງ ບໍລິເວນນີ້ເນາະ. ໜ້າຈະບໍລິເວນນີ້ ເພາະວ່າຂ້າງໃນເປັນການວິ່ງອອກກຳລັງກາຍເດ້. ອໍ ຖ້າຫາກປັ່ນກໍໜ້າຈະປັ່ນຢູ່ລອບໆນີ້. ເອົາ ຄລິບນີ້ຢາກຝາກຫຍັງເຖິງອັນນັ້ນແດ່? ເຖິງໃຜ? ເຖິງອັນນັ້ນແຫຼະ ຊົນລະປະທານເພິ່ນນັ້ນລະ. ກະສຳປະທານເນາະ ກະບໍ່ຮູ້ຄືກັນ ມັນບໍ່ຄືກັນເດ້ແຕ່ລະປະເທດເນາະ. ຄືບ້ານເຮົາພັດມີຮອດສຳປະທານສວນສາທາລະນະ ຄືໃນປະເທດໄທເພິ່ນ ຄຳວ່າສວນສາທາລະນະເນາະ ກໍເປັນຂອງລັດຖະບານ ກະເຮັດໃຫ້ທຸກຄົນສາມາດເຂົ້າໄດ້ເດ້ ສາມາດເຂົ້າຊົມໄດ້ ສາມາດເຂົ້າມາອອກກຳລັງກາຍໄດ້ ນັ້ນຄືສວນສາທາລະນະເນາະ. ແຕ່ຄຳວ່າສຳປະທານ ອັນນັ້ນບໍ່ແມ່ນສວນສາທາລະນະແລ້ວນະ ສວນຂອງບຸກຄົນແລ້ວນະ ຄືແບບວ່າຊື້ເອົາແລ້ວເດ້ ສຳປະທານກໍຄືວ່າຊື້ເອົາແລ້ວ. ຄົນຜູ້ນັ້ນ ເປັນເຈົ້າຂອງ ແມ່ນ ເປັນເຈົ້າຂອງແລ້ວເດ້ ຄືວ່າສຳປະທານຂາຍຂອງຂາຍຫຍັງ. ຄືໃນປະເທດໄທນະ ຄຳວ່າສາທາລະນະຄືເຂົາບໍ່ໄດ້ຂາຍນະ ກໍມີແຕ່ມາອອກກຳລັງກາຍ ມາເຕີມພະລັງຫັ້ນນະ ນັ້ນຄືສວນສາທາລະນະເນາະ. ແຕ່ໃນບ້ານເຮົາລະມັນບໍ່ແມ່ນແບບຊັ້ນເດ້ ສຳປະທານ. ຄລິບນີ້ກໍຂອບຄຸນ ຂອບຄຸນເນາະ. ຄລິບນີ້ກໍສຳລັບຜູ້ໃດທີ່ເຂົ້າມາເບິ່ງເນາະ ຊ່ອງບ່າວສົມໝາຍພາທົວນະຄັບ ກໍຝາກເຂົ້າຕິດຕາມຮັບຊົມນະຄັບ ເພື່ອເປັນກຳລັງໃຈໃຫ້ບ່າວສົມໝາຍດ້ວຍນະຄັບ. ສະຫວັດດີຄັບ.